າຍດີທຸກຄົນ, ມື້ນີ້ພົບກັບນ້ອງນ້ຳອີກເຊັ່ນເຄີຍເນາະ ແລະ ໃນຄລິບນີ້ນ້ອງກໍຊິພາທຸກຄົນລົງວັດ ລົງຈັງຫັນນັ້ນເອງເນາະ. ແຕ່ກ່ອນຊິໄປຮັບຊົມຄລິບ ຢ່າລືມກົດໄລ ກົດແຊ ແລະ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ນ້ອງນ້ຳໄດ້ສ້າງສັນຜົນງານໃໝ່ໆອອກມາເນາະ. ຖ້າຊັ້ນເຮົາໄປຮັບຊົມກັນເລີຍທຸກຄົນ. ຊ່ວງນີ້ນ້ຳຖ້ວມພ້ອມ ບໍ່ຮູ້ວ່ານ້ຳຊິຖ້ວມທາງໄປວັດເຮົາຫຼືບໍ່ເດ້. ເຂົາກໍຈອດລົດແມ່ນ ວ້າຍ ທຸກຄົນ ນ້ຳຖ້ວມ. ອັນນັ້ນບໍ່ຈັກນ້ອງນ້ຳ. ຕອນນີ້ນ້ຳກໍໄດ້ຂຶ້ນມາຖ້ວມທາງແລ້ວທຸກຄົນເອີຍ. ລົດຈັກນີ້ແມ່ນບໍ່ສາມາດຂັບຜ່ານໄປໄດ້ ນອກຈາກຈອດລົດໄວ້ແລ້ວກໍຍ່າງເອົາ. ແຕ່ວ່າມື້ນີ້ສອງຄົນເຮົາໂຊກດີ ໄດ້ເຫັນລົດໄຖກຳລັງຈະຜ່ານ ກໍເລີຍຂໍຕິດລົດໄປນຳ. ເກືອບໄດ້ຍ່າງແລ້ວເນາະທຸກຄົນ. ແນມມາພາບພີ ສັງເກດໄປສັງເກດມາ ກໍເບິ່ງຄືນ້ຳເຊໄດ້ໄຫຼຜ່ານເດີ່ນເຮືອນຂອງເຂົາເຈົ້າມາສູ່ເສັ້ນທາງແລ້ວເນາະທຸກຄົນ. ນ້ຳເຊນີ້ຂຶ້ນໄວໆ. ເຫັນນ້ຳຖ້ວມເຂດນີ້ກໍບໍ່ໄດ້ຖ້ວມແຕ່ຈຸດນີ້ຈຸດດຽວເດີ້ທຸກຄົນ, ຖ້ວມຍາວໄປຈົນສຸດບ້ານເລີຍ. ແຖວນີ້ແມ່ນລະດັບນ້ຳຈະຕື້ນ, ແຕ່ວ່າແຖວທ້າຍບ້ານນີ້ຊິມີລະດັບນ້ຳສູງກວ່ານີ້ ພຽງເອິກພຽງແອວ. ລົດໄຖ ລົດໃຫຍ່ ຫຼືວ່າລົດຈັກນີ້ບໍ່ສາມາດສັນຈອນໄປໄດ້ແລ້ວເນາະທຸກຄົນ, ນອກຈາກໃຊ້ເຮືອໃນການໂດຍສານໄປມາ. ຂຶ້ນລົດໄຖມາໜ້ອຍໜຶ່ງກໍໄດ້ພົບກັບສາວພາສາວເອິນ. ແມ່ນແລ້ວເນາະ ພວກເພິ່ນກໍກຳລັງຈະໄປວັດເຊັ່ນດຽວກັນ. ຕອນນີ້ກໍຂຶ້ນລົດມາຮອດແກ້ງສາວໆແລ້ວ, ເຈົ້າຂອງລົດເພິ່ນກໍໃຈດີເນາະ ໄດ້ຮັບແກ້ງສາວໆຂຶ້ນລົດໄປນຳ. ແຖວນີ້ຕອນທີ່ນ້ຳຍັງບໍ່ທັນຖ້ວມກໍເປັນໄຮ່ນາ ມີເຂົ້າມີຫຍັງກຳລັງງາມເລີຍແຫຼະທຸກຄົນ. ແຕ່ວ່າຕອນນີ້ແນມໄປກໍຄືວ່າໂລ່ງແທ້ເນາະ, ບໍ່ເຫັນຕົ້ນເຂົ້າ ບໍ່ເຫັນຫຍັງເລີຍ. ລົງວັດເບິດເລີຍໄດ໋ນີ້ເນາະ, ກໍມີແຕ່ຜູ້ສາວລົງວັດ. ທົ່ງໄຮ່ທົ່ງນາແຖວນີ້ກໍຕຽມຊິຈົມລົງໄປຢູ່ພື້ນນ້ຳແລ້ວທຸກຄົນເອີຍ. ແຖວນີ້ແມ່ນນ້ຳເຊນີ້ໄດ້ໄຫຼເຂົ້າເຮືອນຂອງຊາວບ້ານນີ້ເກືອບທຸກຫຼັງເລີຍທຸກຄົນ. ບາງເຮືອນເຂົາເຈົ້າກໍຈະເອົາເຮືອເຂົ້າມາໄວ້ໃຊ້ໃນການໂດຍສານຈະໄດ້ສະດວກສະບາຍຂຶ້ນ. ມແລ້ວ ງົວກໍບໍ່ມີບ່ອນກິນຫຍ້າເດ້ ນອນກໍນອນຢູ່ແຖວແຄມທາງນີ້ແຫຼະທຸກຄົນ. ທຸກຄົນກໍຊິເຫັນເນາະວ່າ ຕັ້ງແຕ່ຈອດລົດໄວ້ ແລະ ຂຶ້ນລົດໄຖມາ ກໍເຫັນແຕ່ນ້ຳຕັນທາງເນາະ ແລະ ຍັງຖ້ວມເຂົ້າເຮືອນຂອງຊາວບ້ານພ້ອມ ແລະ ແຕ່ລະເຮືອນທີ່ມີນ້ຳຖ້ວມເຂົ້າໃນເດີ່ນສູງໃນລະດັບໜຶ່ງ ກໍຈະມີເຮືອໄວ້ໃຊ້ໃນການໄປມາ. ຕອນນີ້ກໍໃກ້ຊິຮອດວັດແລ້ວທຸກຄົນ. ຕອນນີ້ກໍໄດ້ມາຮອດວັດແລ້ວທຸກຄົນ. ລົດໄຖກໍແມ່ນໄດ້ຈອດຢູ່ບ່ອນນີ້ ເພາະວ່າຂັບໄປບໍ່ໄດ້ແລ້ວ. ນ້ຳມີລະດັບສູງພຽງແອວເລີຍທຸກຄົນເອີຍ. ມາບາດນີ້ກໍໄດ້ຍ່າງໄປແຫຼະທຸກຄົນ ແຕ່ວ່າບໍ່ໄດ້ຍ່າງເຂົ້າຢູ່ທາງໜ້າວັດເນາະ ເພາະວ່ານ້ຳມີລະດັບສູງຄືທີ່ໄດ້ເວົ້າໄປຫັ້ນແຫຼະເນາະ ກໍຊິໄດ້ຍ່າງໄປທາງລັດເອົາທຸກຄົນນີ້. ເບິ່ງລະດັບນ້ຳເຂດໜ້າວັດໄປກໍຈະເລິກພໍສົມຄວນເລີຍເດີທຸກຄົນ. ຖ້າຍ່າງຕັ້ງແຕ່ບ່ອນຈອດລົດນີ້ ປານນີ້ຄືຊິຍັງບໍ່ທັນຮອດວັດດອກເນາະທຸກຄົນເນາະ ຄືຊິ 7-8 ໂມງພຸ້ນແລ້ວ ຄູບາຈັ່ງຊິໄດ້ສັນເຂົ້າ. ລ່າສຸດໄດ້ຍ່າງເອົາເນາະທຸກຄົນຕອນນີ້ ຖືສິນພໍໃຜພໍມັນ. ຖ້າເຮົາໄປທາງທາງນີ້ຄືຊິບໍ່ໄດ້ກິນເຂົ້າ. ໂອ້ ໄມ້ ຖ້າມັນຍັງບໍ່ທັນແຫ້ງເລີຍ ທິດໜ້າເຮົາໜ້າຈະໄດ້ພາຍເຮືອ ເຮົາໜ້າຈະໄດ້ພາຍເຮືອມາເນາະ ເຮືອມາວັດ. ມາເບິ່ງນ້ຳໃນວັດວ່າເຂົ້າວັດຫຼາຍສ່ຳໃດແລ້ວເນາະ. ແລ້ວເບິ່ງຈາກເຮົາແນມເບິ່ງນະ ນ້ຳໄຫຼພາດ. ໂອ້ ອັນນີ້ແຮ່ງໄຫຼຄັກ. ແຖວໄດ້ໂນ່ນນຳ ໂອ້ ນີ້ທຸກຄົນ ນ້ຳ ອັນນີ້ນ້ຳເຊເດີທຸກຄົນ ໄຫຼມາ ນ້ຳເຊບວກກັບນ້ຳ ບວກກັບນ້ຳປ່າພ້ອມໄຫຼມາ. ຕອນນີ້ມາຮອດບ່ອນນີ້ເຮົາກໍຕ້ອງໄດ້ລະວັງເດີ ລະວັງຄວາມມື່ນເນາະ ເພາະວ່າຖ້າເຮົາບໍ່ລະວັງນີ້ ເຮົາອາດຈະພະລາດລົ້ມເຄື່ອງປຽກກໍໄດ້. ນະ ຊີເມັນ ຊີເມັນ ພະລາດລະ ປຽກໝົດເລີຍ. ທຸກຄົນ ໂອ້ ຄູບາມາແລ້ວ ແມ່ອອກຫາກະມາ. ນີ້ກໍແມ່ນແນວກິນທີ່ເອົາມາ ໝາກມ່ວງກັບຫົວສົ້ມທຸກຄົນເອີຍ. ອີກໜ້ອຍໜຶ່ງກໍຊິຂຶ້ນມາຮອດວັດແລ້ວທຸກຄົນ. ຂ້າມໄດ້ ໄດ້. ອັນນີ້ກໍແມ່ນບ່ອນລ້າງຖ້ວຍເນາະ ແຕ່ວ່າໜ້າຈະບໍ່ໄດ້ລ້າງ ໜ້າຈະໄດ້ມາລ້າງຢູ່ພີ້. ລອງວິທີການໃໝ່ລ້າງຖ້ວຍຢູ່ບ່ອນນີ້ ລ້າງຖ້ວຍຢູ່ບ່ອນນີ້. ລ້າງຖ້ວຍແບບສະໄລກໍໄດ້. ນົມ ນົມ ລໍດ້ວຍນົມ. ອ້າວ ອ້າວ ລືມຈົກເຂົ້າ ໄປຈົກເຂົ້າ. ໂອ້ ຕົກນີ້ ຊິປຽກ. ເບິ່ງນ້ຳກໍພຽງແອວເລີຍທຸກຄົນ ຕໍ່ໜ້າວັດນີ້. ຕອນນີ້ກໍໄດ້ເວລາຮັບພອນແລ້ວ ຂໍເຊີນມາຮັບພອນນຳກັນເລີຍເດີທ່ານຜູ້ຊົມ. ມາກໍເປັນ 6 ປີນີ້ລະ. ຍະຖາ ວາລິວະຫາ ປູຣາ ປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິທິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ. ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັສສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸເຕ. ຫຼັງຈາກນັ້ນ ໂສກະພັດຕາຈະ ນິໂສກະ ພະຍາພັດຕາຈະ ນິພະຍາ ໂສກະພັດຕາຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສັບພະຕັງ ປຸນຍັງ ສັບພະທັງ ສັບເພ ເທວາ ອະນຸໂມທັນຕຸ ສັບເພ ສັດຕາ ເວລາ ໂຫນຕຸ ສັບເພ ສັດຕາ ພະຍາປະຊາ ໂຫນຕຸ ສັບເພ ສັດຕາ ສຸຂີ ລັດຕະນັງ ປະຫະຣັນຕຸ ສຸຂີ ໂຫ 10 ປີ. ຍົກໄວ ໆ ຍົກໄວໆເດີ ຄັນບໍ່ນັ້ນບໍ່ ຂ້ອຍຊິໜີໄດ໋ວ່າ ຂ້ອຍຢູ່ບໍ່ໄດ້ເດ້ ຂ້ອຍໜີເດ້ ຄັນບໍ່ບົກ ຄົນກໍໃຫ້ເຊົາ ຕອນນີ້ຄູບາກໍສັນເຂົ້າແລ້ວແລ້ວ ສັນເຮົາຂໍຕົວໄປກິນຜ້າຖອຍຈາກຄູບາກ່ອນເດີ. ຫຼັງຈາກທີ່ກິນຜ້າຖອຍແລ້ວແລ້ວ ເຮົາກໍຊິມາລ້າງຖ້ວຍເດີທຸກຄົນ. ຕອນນີ້ກໍໄດ້ເວລາລ້າງຖ້ວຍແລ້ວທຸກຄົນ. ມັກຈະແອວເນາະ ເປັນແນວໃດ? ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີທຸກຄົນ. ບາຍບາຍ ແລ້ວພົບກັນໃໝ່ຄລິບໜ້າ.